ສະບາຍດີ. ອ້າວ ທາງໝົດຟີນິກເດີ ນີ້ເດີ ຟີນິກ ຟີນິກ. ມີທາງ ຖ້າແຍກຂວາໄປນີ້ແມ່ນ ດຽວເຮົາໄປກ່ອນ. ເມື່ອກີ້ຖ້າແຍກຂວາໄປແມ່ນໄປທາງພູວຽງເນາະ ໂຮງແຮມແລນມາກ. ອັນນີ້ເຮົາມາທາງບ້ານຫຍັງວະ? ບໍ່ຮູ້ບ້ານ ບ້ານອັນນີ້ແຖວມໍ່ມາຫາສີເມືອງເລີຍເນາະ ເປັນແຖວນີ້ ແຖວສານປະຊາຊົນ ສານປະຊາຊົນ ນີ້. ບ້ານບຶງຂະຫຍອງ ລືມໄປເນາະ ລືມຊື່ບ້ານ ບ້ານບຶງຂະຫຍອງເດີ ນີ້ເດີ ເສັ້ນທາງບຶງຂະຫຍອງໄປສີເມືອງ ໄປທາດຂາວເນາະ ໄຟແດງ. ເສັ້ນທາງນີ້ຄືຈັ່ງບໍ່ທັນໄດ້ຖ່າຍຄລິບຈັກເທື່ອ ຖ້າຈື່ບໍ່ຜິດເນາະ ຫຼືວ່າຈື່ຜິດ ບໍ່ແນ່ໃຈ ແຕ່ວ່າຍັງນະ. ໂອ້ຍ ຕົ້ນຄູນເປັນຫຼອກງາມດີ ຮົ່ມດີຂະໜາດ. ລົມກໍພັດເຢັນຊ່ວຍໆເລີຍພີ່ນ້ອງເອີຍ. ບ້ານບຶງຂະຫຍອງເດີ ນະຄອນຫຼວງເນາະ ເມືອງສີນາມ. ຮອດໄຟແດງລະ ຢຸດກ່ອນແປັບໜຶ່ງ ໄປຕໍ່. ໂອ້ ໝູນມາຫຍັງລົດຄັນນີ້. ບ້ານຜາໄຊເນາະ ແຖວນີ້ເນາະ ລົງໄປກໍຊ້າຍມືນີ້ຈະເປັນ ບ້ານທາດຂາວເນາະ ຕິດກັບວັດສີເມືອງນະ. ນີ້ທາງໜ້າເຮົານີ້ເປັນວັດສີເມືອງ ວັດທີ່ມີຊື່ສຽງວັດໜຶ່ງເນາະ ຢູ່ໃນນະຄອນຫຼວງ. ຖືວ່າເປັນວັດທີ່ມີຄວາມສັກສິດຫຼາຍ. ອອກຕົນຍາດໂຍມຫຼາຍຄົນກະມາ ແບບວ່າມາຫວ້າມາບົນເນາະ ມາຂໍເລື່ອງຂໍພອນນັ້ນແຫຼະ ໃຫ້ສົມປາດຖະໜາທຸກຢ່າງ. ຫຼາຍຄົນກໍປະສົບຜົນສຳເລັດ. ອັນນີ້ກໍແລ້ວແຕ່ຄວາມເຊື່ອຂອງບຸກຄົນ. ແຕ່ວ່າໂດຍລວມເນາະ ຄົນລາວຊາວພຸດສ່ວນຫຼາຍກະເຊື່ອຖືຫຼາຍໆສາສະໜາ ແລ້ວກະສິ່ງຕ່າງໆເນາະ ສິ່ງลี้ລັບ ໝາຍເຖິງຄົນສ່ວນໃຫຍ່ຫັ້ນແຫຼະ. ແຕ່ວ່າກະຊິມີຢູ່ຄົນບໍ່ເຊື່ອເນາະ ສ່ວນໜ້ອຍ ຈຳນວນໜຶ່ງ. ແຖວນີ້ເຂົາເອີ້ນບ້ານເກົ້າຍອດນະພີ່ນ້ອງ ໃກ້ໆແຖວຕະຫຼາດເຊົ້າ ໄປປະມານ 200 ແມັດ ລ້ຽວຂວານີ້ຈະເປັນຕະຫຼາດເຊົ້າ. ນີ້ ບ່ອນນີ້ TD ສູນພາສາອັງກິດ ສູນຮຽນ IELTS ດັງເລີຍເນາະ ສູນ ນັກຮຽນຫຼາຍໆ. ເຮົາຢູ່ແຖວແພດສາດ ໂຮງຮຽນແພດ.